ໃນວັນທີ 27 ພຶດສະພາ ປີ 2026 ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດພິທີມອບຮັບຕົວຜູ້ຖືກຫາຈຳນວນ 106 ຄົນ, ຍິງ 51 ຄົນ ໃຫ້ແກ່ເຈົ້າໜ້າທີ່ຕຳຫຼວດແຫ່ງລາຊະອານາຈັກໄທ ຢູ່ທີ່ດ່ານສາກົນຂົວມິດຕະພາບລາວ-ໄທແຫ່ງທີ 5 ແຂວງບໍລິຄຳໄຊ ເພື່ອນຳຕົວພວກກ່ຽວກັບໄປດຳເນີນຄະດີຕາມຂັ້ນຕອນຂອງກົດໝາຍ ໃນຂໍ້ຫາການຫຼິ້ນການພະນັນທີ່ຕ້ອງຫ້າມ, ດຳເນີນທຸລະກິດບໍ່ຖືກຕ້ອງຕາມກົດໝາຍ ແລະ ເຮັດວຽກທີ່ບໍ່ໄດ້ຮັບອະນຸຍາດ. ພາຍຫຼັງທີ່ເຈົ້າໜ້າທີ່ຕຳຫຼວດກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ ໄດ້ປະຕິບັດການບຸກເຂົ້າທຳລາຍກຸ່ມແກ້ງດັ່ງກ່າວ, ພ້ອມທັງຍຶດຂອງກາງຫຼາຍລາຍການທີ່ພົວພັນກັບການຫຼິ້ນພະນັນທີ່ຕ້ອງຫ້າມ, ດຳເນີນທຸລະກິດບໍ່ຖືກຕ້ອງຕາມກົດໝາຍ ຢູ່ພາຍໃນເມືອງປາກຊັນ ແຂວງບໍລິຄຳໄຊ. ພິທີມອບຮັບຕົວຜູ້ຖືກຫາໃນຄັ້ງນີ້ ຝ່າຍລາວເຊັນມອບໂດຍທ່ານພັນໂທ ສຸກສາຄອນ ພົງວິຈິດ ຫົວໜ້າຫ້ອງສັນຕິບານປ້ອງກັນຄວາມສະຫງົບແຂວງບໍລິຄຳໄຊ, ຝ່າຍໄທເຊັນຮັບໂດຍທ່ານພັນເອກ ຈະຕຸພອນ ນີວະມາດ ຜູ້ກຳກັບການກວດຄົນເຂົ້າອອກເມືອງຈັງຫວັດບຶງການ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ, ເຊິ່ງເປັນການປະຕິບັດຕາມກົດໝາຍວ່າດ້ວຍການເຂົ້າອອກ ແລະ ການຄຸ້ມຄອງຄົນຕ່າງປະເທດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 59/ສຄສ ລົງວັນທີ 26 ທັນວາ ປີ 2024 ແລະ ອີງຕາມບົດບັນທຶກກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວ-ໄທ ລະຫວ່າງແຂວງບໍລິຄຳໄຊ ຈັງຫວັດບຶງການ ຄັ້ງທີ 6 ລົງວັນທີ 16 ກຸມພາ ປີ 2023. ເຈົ້າໜ້າທີ່ຕຳຫຼວດວິຊາສະເພາະກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ ລາຍງານໃຫ້ຮູ້ວ່າ ເບື້ອງຕົ້ນເຈົ້າໜ້າທີ່ວິຊາສະເພາະໄດ້ຮັບແຫຼ່ງຂ່າວວ່າ ມີກຸ່ມແກ້ງທີ່ເປັນຄົນລາວ ແລະ ຄົນຕ່າງປະເທດ ຮ່ວມກັນໄດ້ນຳເອົາອຸປະກອນມາຕິດຕັ້ງ ເພື່ອເຄື່ອນໄຫວກໍ່ການກະທຳຜິດທາງໂທລະຄົມ ແລະ ການສື່ສານ ຫຼື ຄອລເຊັນເຕີ ແລະ ເປີດເວັບພະນັນອອນລາຍ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ກວດກາແຫຼ່ງຂ່າວດັ່ງກ່າວ. ຜ່ານການກວດກາຕົວຈິງຂອງເຈົ້າໜ້າທີ່ຕຳຫຼວດເຫັນວ່າມີມູນຄວາມຈິງແທ້ ໂດຍພວກກ່ຽວໄດ້ມາຕັ້ງຈຸດກໍ່ການກະທຳຜິດຢູ່ເຂດເມືອງປາກຊັນ ຈຳນວນສີ່ຈຸດຄື ຈຸດທີ 1 ຫ້ອງການຫວຍພັດທະນາລາວ, ຈຸດທີ 2 ໂຮງແຮມແສງຮຸ່ງເຮືອງ, ຈຸດທີ 3 ໂຮງແຮມວົງເດືອນ ແລະ ຈຸດທີ 4 ເຮືອນພັກດາວນິນ. ຈາກນັ້ນຮອດ 9 ໂມງ 30 ນາທີ ຂອງວັນທີ 19 ພຶດສະພາ ປີ 2026 ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ ໄດ້ປະສານສົມທົບກັບອຳນາດການປົກຄອງ ແລະ ພາກສ່ວນກ່ຽວຂ້ອງ ລົງປະຕິບັດຕາມຄຳສັ່ງກວດຄົ້ນເຄຫາສະຖານຂອງອົງການໄອຍະການປະຊາຊົນແຂວງບໍລິຄຳໄຊ. ຜ່ານການກວດຄົ້ນຕົວຈິງຢູ່ໂຮງແຮມວົງເດືອນ, ໂຮງແຮມແສງຮຸ່ງເຮືອງ ແມ່ນພົບເຫັນເປັນບ່ອນພັກເຊົາຂອງກຸ່ມແກ້ງດັ່ງກ່າວ. ສ່ວນອຸປະກອນປະກອບເຂົ້າໃນການກະທຳຜິດແມ່ນພົບເຫັນຢູ່ບໍລິສັດຫວຍພັດທະນາລາວ ຕັ້ງຢູ່ບ້ານຫົງໄຊ ແລະ ບ້ານພັກດາວນິນ ຕັ້ງຢູ່ບ້ານສະຫຼະໄຊ ແລະ ພົບເຫັນຜູ້ຖືກຫາທັງໝົດ 106 ຄົນ, ຍິງ 51 ຄົນ. ຈາກນັ້ນເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ກັກຕົວບຸກຄົນທີ່ພົວພັນທັງໝົດ ແລະ ຍຶດອຸປະກອນທີ່ນຳໃຊ້ເຂົ້າໃນການກະທຳຜິດ ມີຄອມພິວເຕີຕັ້ງໂຕະ 164 ເຄື່ອງ, ຄອມພິວເຕີໂນ້ດບຸກ 149 ເຄື່ອງ, ໂທລະສັບມືຖື 119 ເຄື່ອງ, ຫົວຄອມ 21 ໜ່ວຍ, ປຣິນເຕີສາມໜ່ວຍ ໄປດຳເນີນການສືບສວນສອບສວນຕາມຂັ້ນຕອນຂອງກົດໝາຍ. ສຳລັບບຸກຄົນສັນຊາດໄທຈຳນວນ 106 ຄົນ ໄດ້ໃຫ້ຂໍ້ມູນວ່າ ກ່ອນພວກກ່ຽວຈະມາເຮັດວຽກຢູ່ບໍລິສັດຫວຍພັດທະນາລາວນີ້ ໄດ້ເຫັນໂຄສະນາທາງເຟສບຸກ ແລະ ໄດ້ຮັບການຊັກຊວນຈາກຄົນຮູ້ຈັກວ່າບໍລິສັດດັ່ງກ່າວ ຕັ້ງຢູ່ເມືອງປາກຊັນ ແຂວງບໍລິຄຳໄຊ ຕ້ອງການພະນັກງານຈຳນວນຫຼາຍ, ໂດຍສະເພາະແມ່ນຕຳແໜ່ງແອດມິນຕອບແຊັດລູກຄ້າ, ສະເພາະລູກຄ້າທີ່ຕ້ອງການສະໝັກຫຼິ້ນເກມພະນັນອອນລາຍ, ສະລັອດ, ເກມບາຄາລາ, ລົງພະນັນເຕະບານທົ່ວໂລກ, ພະນັນຫວຍໄທ, ລາວ, ຫວຽດນາມ, ຫຸ້ນຈີນ, ຫຸ້ນມາເລເຊຍ ແລະ ອື່ນໆ, ໂດຍຈະໄດ້ຮັບຄ່າຈ້າງເງິນເດືອນສູງ. ຈາກນັ້ນພວກຕົນເອງກໍໄດ້ສະໝັກມາເຮັດວຽກຜ່ານທາງເວັບໄຊ ແລ້ວໄດ້ເດີນທາງມາຈາກປະເທດໄທເຂົ້າມາປະເທດລາວ ໂດຍໃຊ້ພາສະປອດເຂົ້າມາເຮັດວຽກຢູ່ບໍລິສັດດັ່ງກ່າວ. ໜ້າວຽກຕົວຈິງຂອງພວກຕົນແມ່ນຕັດຄລິບວິດີໂອໂຄສະນາຊອກຫາລູກຄ້າ, ວຽກແອດມິນຕອບແຊັດລູກຄ້າ ແລະ ວຽກບໍລິການລູກຄ້າໜ້າເວັບເປັນຕົ້ນ, ໂດຍໄດ້ຮັບເງິນເດືອນເບື້ອງຕົ້ນຈຳນວນ 5 ລ້ານກີບ ຫາ 35,000 ບາດຕໍ່ເດືອນ, ກຳນົດເວລາທົດລອງວຽກ, ຖ້າຜ່ານໄລຍະ 3 ເດືອນ ແມ່ນຈະໄດ້ເປັນພະນັກງານຂອງບໍລິສັດ ແລະ ຈະໄດ້ຮັບເງິນເດືອນເພີ່ມຂຶ້ນ. ພາຍຫຼັງພວກຕົນໄດ້ເຂົ້າມາເຮັດວຽກແລ້ວ, ໄດ້ບັນຈຸເຂົ້າບັນດາໜ້າວຽກ ເປັນຕົ້ນແມ່ນ ເປັນແອດມິນ, ຕອບແຊັດລູກຄ້າ, ເຕີມເງິນຢູເຊີ, ຫຼິ້ນເກມອອນລາຍ, ຕັດຄລິບວິດີໂອໂຄສະນາຫາລູກຄ້າ ແລະ ບໍລິການລູກຄ້າ. ຜ່ານການສືບສວນສອບສວນກວດກາບັນດາຂໍ້ມູນຫຼັກຖານ, ເອກະສານຕ່າງໆຂອງເຈົ້າໜ້າທີ່ຕຳຫຼວດວິຊາສະເພາະກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊ ເຫັນວ່າ ບໍລິສັດຫວຍພັດທະນາລາວ ແມ່ນໄດ້ຮັບອະນຸຍາດດຳເນີນທຸລະກິດໂດຍຖືກຕ້ອງຕາມລະບຽບກົດໝາຍ, ແຕ່ຕາມຄຳໃຫ້ການຜູ້ກະທຳຜິດບອກວ່າ ການບໍລິການຫວຍຂອງບໍລິສັດດັ່ງກ່າວແມ່ນຍັງຢູ່ໃນຂັ້ນຕອນການຕິດຕັ້ງໂປຣແກຣມ ຍັງບໍ່ທັນສຳເລັດ ແລະ ນຳໃຊ້ເທື່ອ, ແຕ່ໄດ້ເປີດບໍລິການເປັນທາງການ ເພື່ອເປັນສາກບັງໜ້າໃນການບໍລິການຫຼິ້ນການພະນັນອອນລາຍ, ເຊິ່ງສະແດງອອກມີຄື ເກມສະລັອດ, ເກມບາຄາຣາ, ລົງພະນັນບານທົ່ວໂລກ, ພະນັນຫວຍໄທ, ລາວ, ຫວຽດນາມ, ຫຸ້ນຈີນ, ຫຸ້ນມາເລເຊຍ ແລະ ອື່ນໆ. ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບແຂວງບໍລິຄຳໄຊໃຫ້ຮູ້ວ່າ ຄົນສັນຊາດໄທທີ່ໄດ້ເຄື່ອນໄຫວກະທຳຜິດໃນຄັ້ງນີ້ ພວກກ່ຽວແຕ່ລະຄົນໄດ້ຖືພາສະປອດເຂົ້າມາລາວໃນນາມນັກທ່ອງທ່ຽວ, ແຕ່ເຂົ້າມາແລ້ວຜັດມາເປັນພະນັກງານຂອງບໍລິສັດຫວຍພັດທະນາລາວ ແລ້ວເຄື່ອນໄຫວຕົວຈິງ ບໍລິການຫຼິ້ນການພະນັນທາງອອນລາຍ ໂດຍບໍ່ຖືກຕ້ອງຕາມລະບຽບກົດໝາຍ, ເຮັດໃຫ້ສັງຄົມບໍ່ມີຄວາມສະຫງົບ, ພ້ອມທັງເປັນການກະທຳຜິດກ່ຽວກັບຄວາມປອດໄພ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ແລະ ເປັນການກະທຳຜິດຕໍ່ລະບຽບການຄຸ້ມຄອງເສດຖະກິດ, ການຫຼິ້ນການພະນັນທີ່ຕ້ອງຫ້າມ ແລະ ດຳເນີນທຸລະກິດໂດຍບໍ່ຖືກຕ້ອງຕາມກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.